ວ່າຊິມາແຈ້ງຂ່າວດີເລື່ອງລົດມໍເຕີໄຊເນາະ ເລື່ອງນີ້ແຫຼະພີ່ນ້ອງເອີຍ ຍອດສົມທົບເພີ່ມເຕີມເນາະ. ກະຍັງບໍ່ທັນໄດ້ພໍດອກພີ່ນ້ອງເອີຍເນາະ ແຕ່ວ່າແຈ້ງຍອດສົມທົບເພີ່ມເຕີມໄວ້ກ່ອນເນາະ. ພໍດີວ່າມີທາງແມ່ປ້າເນາະ ຄົນເກົ່າຄົນເດີມ ກະຄືຜູ້ທີ່ວ່າຝາກເງິນມາຊິໃຫ້ຊື້ດິນຕອນນັ້ນແຫຼະເນາະ. ພໍດີທາງແມ່ປ້າເພິ່ນໄດ້ຝາກເງິນມາເພີ່ມອີກ 2,000 ບາດເນາະ ມາສົມທົບອີກເນາະ. ຜູ້ ໂອ້ຍ ຜູ້ ພໍ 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 ໜັກ ໜັກເນາະ ບັກໃຫຍ່ໜຶ່ງ. ໂອ້ ລາວກໍຍັງເບກມາ. ແມ່ປ້າເພິ່ນກໍວ່າບໍ່ໄດ້ອອກຊື່ສຽງດອກ ທາງແມ່ປ້າໃຈດີຢູ່ທາງຝັ່ງໄທເດີ. ເອົາ ຂອບມຸກຂອບໃຈທາງແມ່ປ້າເພິ່ນແດ່. ຂອບໃຈແມ່ປ້າຫຼາຍໆເດີ ຂໍໃຫ້ແມ່ປ້າຢູ່ດີມີແຮງ ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ແມ່ປ້າໄດ້ເງິນໝື່ນເດີ ຕື່ນມາຂໍໃຫ້ແມ່ປ້າໄດ້ເງິນແສນ ວາສະໜາສິ່ງໃດຂໍໃຫ້ແມ່ປ້າໄດ້ສິ່ງນັ້ນ ໃຫ້ແມ່ປ້າອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ. ເອົາ ພີ່ນ້ອງເອີຍເນາະ ຍັງຈອດເຄິ່ງໜຶ່ງຢູ່ ຖືວ່າຈໍ້ຈັ້ນເຂົ້າມາແລ້ວເດີ ພີ່ນ້ອງເອີຍ. ບາດທີນີ້ເນາະ ໃກ້ແລ້ວເດ້ນີ້ ໃກ້ຊິເຫັນຄັນໃໝ່ມາຈອດແລ້ວເດ້ ພີ່ນ້ອງເອີຍເນາະ. ໃກ້ຊິໄດ້ເອົາຄັນນີ້ໄປຈອດໝ່ອງອື່ນແລ້ວນີ້ເນາະ ເພາະວ່າມັນຂີ່ບໍ່ໄດ້ເດ້ໂຕນີ້ເນາະ. ຈອດບ່ອນນີ້ກໍບໍ່ເປັນຫຍັງແຫຼະ ມັນຂີ່ບໍ່ໄດ້ ພີ່ນ້ອງເອີຍເນາະ. ເອົາ ຕື່ນເຊົ້າມາມື້ນີ້ກໍ ໂອ້ ບັນຍາກາດດີຂະໜາດ ພີ່ນ້ອງເອີຍເນາະ. ໂອ້ ທາງເມຍລາວກະຈັກຊວນອີ່ຫຍັງກະລຸກກຸກກົ້ວຢູ່ ຜົວລາວກະບໍ່ຢູ່ຄືເກົ່າແຫຼະ ພີ່ນ້ອງເອີຍເນາະ ເພາະວ່າລາວໄດ້ໄປເຮັດວຽກເຮັດງານ ຫຼືວ່າໄປສູ່ວຽກສູ່ງານແລ້ວ ພີ່ນ້ອງເອີຍເນາະ. ເອົາ ຕື່ນມາມື້ນີ້ກະພໍດີວ່າມີຂ່າວດີຢູ່ເນາະ ສຳລັບເລື່ອງລົດເລື່ອງລາງ ພີ່ນ້ອງເອີຍເນາະ. ຂ່າວດີເລື່ອງນີ້ແຫຼະ ລົດຈັກ ຫຼືວ່າລົດມໍເຕີໄຊຂອງອາເຈືອງກັບເມຍ ພີ່ນ້ອງເນາະ. ເພາະວ່າຊ່ວງນີ້ລາວກໍຍ່າງໄປ ພີ່ນ້ອງເນາະ ໄປເຮັດວຽກເຮັດງານກໍໄດ້ ທັງອາເຈືອງກໍໄດ້. ໂອ້ຍ ພີ່ນ້ອງເອີຍ ແຫບຄໍເນາະ. ໄປເນຍ ຮັບຈ້າງຢູ່ລານມັນຕົ້ນຫັ້ນແຫຼະ ຫັດຂັບລົດເນາະ. ແຕ່ວ່າກະໄດ້ເຮັດຕະຫຼອດເລີຍ ເງິນເດືອນ 6 ລ້ານນີ້ກໍ ໂອ້ ພີ່ນ້ອງເນາະ ຖືວ່າໂອເຄໄດ໋ ພີ່ນ້ອງເນາະ. ແຕ່ວ່າມັນກະ ມັນເບິດລະດູການມັນຄືກັນເນາະ. ອັນນີ້ຄືຊ່ວງຝຶກຝົນຂັບລົດເນາະ ສ່ວນຕັກຂຶ້ນລົດເດ້ ພີ່ນ້ອງ ຍູ້ເນາະ. ເອົາ ກ່ອນອື່ນກະສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ກໍຢູ່ເຮືອນອາເຈືອງເນາະ ພໍດີວ່າຊິມາແຈ້ງຂ່າວດີເລື່ອງລົດມໍເຕີໄຊເນາະ ເລື່ອງນີ້ແຫຼະ ພີ່ນ້ອງເອີຍ ຍອດສົມທົບເພີ່ມເຕີມເນາະ. ກະຍັງບໍ່ທັນໄດ້ພໍດອກ ພີ່ນ້ອງເອີຍເນາະ ແຕ່ວ່າແຈ້ງຍອດສົມທົບເພີ່ມເຕີມໄວ້ກ່ອນເນາະ. ພໍດີວ່າມີທາງແມ່ປ້າເນາະ ຄົນເກົ່າຄົນເດີມ ກໍຄືຜູ້ທີ່ວ່າຝາກເງິນມາຊິໃຫ້ຊື້ດິນຕອນນັ້ນແຫຼະເນາະ. ພໍດີທາງແມ່ປ້າເພິ່ນໄດ້ຝາກເງິນມາເພີ່ມອີກ 2,000 ບາດເນາະ ມາສົມທົບອີກເນາະ. ເພາະວ່າທາງແມ່ປ້າເພິ່ນກະຕິດຕາມເຫັນວ່າເງິນຍັງບໍ່ທັນພໍເນາະ ແມ່ປ້າເພິ່ນກະໄດ້ຮ່ວມສົມທົບອີກຄັ້ງໜຶ່ງເນາະ. ທາງແມ່ປ້າໃຈດີເພິ່ນກະບໍ່ໄດ້ອອກຊື່ສຽງລຽງນາມດອກເນາະ. ຈັ່ງໃດກະຕ້ອງຂອບບຸນຂອບຄຸນທາງແມ່ປ້າຫຼາຍໆເດີເນາະ. ຈັ່ງໃດກະຂໍໃຫ້ຢູ່ດີມີແຮງ ສຸກກາຍສະບາຍໃຈ ບໍ່ວ່າຊິເຮັດທຸລະກິດການງານໃດກະຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານເດີເນາະ. ສາທຸເນາະ. ເອົາ ຈັ່ງໃດກະຕິດຕາມນຳກັນເນາະ ວ່າຊິໄດ້ມື້ໃດນະ ແຕ່ວ່າຕ້ອງເປັນງວດໜ້າພຸ້ນແຫຼະ ພີ່ນ້ອງເອີຍເນາະ. ງວດນີ້ນີ້ເຮົາຕ້ອງກັບໄປກ່ອນເນາະ ພຸ້ນແຫຼະ ມື້ອື່ນມື້ຮືກະຊິໄດ້ຕ່າວໆອີກໄດ້ ພີ່ນ້ອງເອີຍເນາະ. ບໍ່ໄດ້ດົນບໍ່ໄດ້ນານເດ້ເນາະ. ມາງວດໜ້ານີ້ເຮົາຕ້ອງສົມທົບລວບລວມເງິນກັນເນາະ ວ່າໄດ້ເທົ່າໃດເທົ່າໃດເນາະ. ແຕ່ວ່າບ່າວບຸນຊິແລກເປັນເງິນກີບເນາະ ຕົວເງິນບາດ ເພາະວ່າເຮົາຊື້ສ່ວນຫຼາຍນີ້ເປັນເງິນກີບຫັ້ນນະ ຊື້ລົດອັນນີ້ເນາະ. ເພິ່ນຊິເອີ້ນຕີລາຄາ 15 ລ້ານ 16 ລ້ານຊີ້ນະ ເຮົາຊິແລກເປັນເງິນກີບມາເລີຍເນາະ ມັນຈັ່ງງ່າຍ. ເອົາ ຈັ່ງໃດກະດຽວໄປແຈ້ງຂ່າວດີທາງເມຍອາເຈືອງກ່ອນພີ່ນ້ອງເນາະ ເພາະວ່າທາງຜົວລາວບໍ່ຢູ່ພີ່ນ້ອງເອີຍເນາະ. ກະໃກ້ແລ້ວລະ ຕອນນີ້ເທົ່າກັບມີຢູ່ນຳບ່າວບຸນ 12,000 ເນາະ ເງິນບາດ ເງິນກີບ 3 ລ້ານເນາະ. ເງິນ 12,000 ນີ້ກະເປັນເງິນທາງແມ່ປ້າເບິດ ທັງສອງເລີຍເນາະ. ເພາະວ່າຝາກມາມື້ເຊົ້ານີ້ 2,100 ເນາະ ເພາະວ່າລາວຝາກມາເພື່ອຫັກຄ່າທຳນຽມເນາະ. 100 ນີ້ເພິ່ນຊິຫັກຄ່າທຳນຽມ ຄ່າເຮົາຖອນຫັ້ນນະພີ່ນ້ອງເນາະ. ຄ່າທຳນຽມນີ້ຈາກຮ້ານເພິ່ນນັ້ນແຫຼະ. ຖ້າເຮົາຖອນຢູ່ພຸ້ນ ບັນຊີເຮົາເອງມັນບໍ່ມີຄ່າທຳນຽມດອກພີ່ນ້ອງເອີຍເນາະ. ເອົາ ຈັ່ງໃດກະດີມຸກດີໃຈນຳ ໃກ້ຊິໄດ້ເປັນຈິງແລ້ວພີ່ນ້ອງເອີຍເນາະ. ຖືວ່າບໍ່ດົນບໍ່ນານ ນີ້ລົດຄັນນີ້ ໃກ້ຊິມີຄັນໃໝ່ມາແລ້ວເນາະ. ອົດເອົາອີກບຶດໜຶ່ງພີ່ນ້ອງເອີຍ. ໃກ້ຊິມີຄັນໃໝ່ມາຈອດແຖວນີ້ແຫຼະເນາະ. ຈັ່ງໃດພີ່ນ້ອງເອີຍ ແປນເອີດເຕີດເນາະ. ບ່ອນຢູ່ບ່ອນເຊົາລາວນີ້ ຕໍຍັງເຫຼືອຕໍນີ້ເນາະ ຕ້ອງຂຸດໃຫ້ມັນຕ່ຳກວ່ານີ້. ອັນນີ້ບ່ອນຝັງໜອງນ້ຳເດ້ນີ້ເນາະ. ໂອ້ ໄດ້ ເອີຍເນາະ. ໂອ້ ເຮັດຫຍັງອັນນີ້ນະ? ຮະ? ຮະ? ເອົາມາໃສ່ມັນຫຍັງນີ້ນະ? ບໍ່? ໂອ້ ບໍ່ ສຽງໃຫ້ຂ້ອຍຖົມ ບໍ່? ເອົາເນາະ ພໍດີທາງຈານລາວໂທມາ ເລື່ອງຕະປູເນາະ ບຸດສະບາ ແລ້ວກະຂອບຂ້າງເພິ່ນວ່າມັນບໍ່ພໍ ແມັດ 70 ຊີ້ແຫຼະເນາະ ຂອບຂ້າງ. ແຕ່ວ່າເບິ່ງກ່ອນພີ່ນ້ອງເນາະ ເພາະວ່າງົບເຮົາໄວ້ຄ່າຊ່າງ ແລ້ວກະຍັງເຫຼືອປາຍນຳບ່າວບຸນ 700,000 ຊິຊື້ຕະປູເນາະ ແລ້ວກະປູນອີກເພິ່ນວ່າສອງສອບເນາະ. ດຽວເຮົາໄປຊື້ເບິ່ງກ່ອນເນາະ. ເອົາເນາະ ສະບາຍດີເດີເນາະ. ຄືຮຸບເອົາ ຄືບໍ່ຊວນເອົາ ຄືບໍ່ເອົາອັນວ່າສຽມຊວນ ຊວນເອົາ ບໍ່ມີບໍ່? ບໍ່ມີ. ຕອນນັ້ນຊວນຊ່າງ ບໍ່? ຊວນຊ່າງ ເອົາໃສ່ຮຸບອັນນີ້ນັ້ນເນາະ. ໂອ້ຍ ແຫບຄໍເນາະ. ຮຸບໃສ່ນີ້. ໂອ້ ມະເຂືອລາວອອກງາມຫຼາຍແລ້ວນີ້ ພໍດີນ່ຽນໄດ້ສາມໝາກສີ່ໝາກແລ້ວນີ້. ນ່ຽນກິນໄດ້ແລ້ວນີ້. ໂອ້ ເນາະ ຕົ້ນນີ້ຕາຍເນາະ ຄືຕາຍຕົ້ນນີ້ ຕາຍຕົ້ນນີ້. ຮະ? ໂອ້ ເອົາໝາກມັນໄປກິນແມ່ ມັນຕາຍແລ້ວຮະເນາະ. ຕາຍຊ້ຳ. ຜັກສະຫຼົງສະຫຼັດເນາະ. ເອົາເນາະ ງາມແລ້ວບາດນີ້ ເລີ່ມຂຽວງາມແລ້ວ ນ້ຳຫົດໃກ້ໆເນາະ. ເອົາ ຂຸດສ່ວນອັນນີ້ມາໃສ່ນີ້ ບໍ່ໃຫ້ມັນໂກນມັນຫຍັງເນາະ ຂີ້ເຫຍື້ອຂີ້ຝຸ່ນຂີ້ຕອງ. ອັນນີ້ນະ ເຈົ້າຕ້ອງສ່ວນໄປຈູດພຸ້ນ. ແຕ່ວ່າໂຕໃດມັນເປັນອັນວ່າອັນນີ້ນະ ສ່ວນລົງນັ້ນໂລດນີ້ນະ ສ່ວນລົງອັນວ່າແບບນັ້ນໂລດ ໝ່ອງອັນກົ້ນຫ້ອງນ້ຳເນາະ. ມັນຕ້ອງມີສ່ວນ. ເອົາ ໃຫ້ລາວສ່ວນອັນນີ້ກ່ອນຈັກໜ່ອຍພີ່ນ້ອງເອີຍ. ລົມເນາະມື້ນີ້. ໄປແຕ່ເຊົ້າຄືເກົ່າ ເຈືອງເຮົາເນາະ. ໂດຍ. ເຈົ້າມາແຕ່ໃສ ຄືໃສ່ຊຸດມຸມເມົາແທ້ມື້ນີ້? ຮະ? ເຮົາໄປເອົາຟືນ. ໄປເອົາຟືນ? ໂດຍ. ເອົາໄກບໍ່? ໄກແຫຼະ. ຫຶ? ບໍ່ ໄກຢູ່ເນາະ. ເອົາໄປໃສ່ນີ້ແຫຼະເນາະ ເອົາໄປສ່ວນໄປຖິ້ມພຸ້ນໂຕນີ້. ແປນເດ້ພີ່ນ້ອງ ເຮືອນເພິ່ນຄົນທາງນີ້ນະ ເພິ່ນຊິມັກສະອາດເດ້ ແບບນີ້ ຕະຫຼຸມຕະລາງນີ້. ໂອ້ຍ ບໍ່ເວົ້າເລື່ອງຄວາມແປນເນາະ. ແປນຄັກປານຫຍັງ. ໂອ້ຍ ອັນຄໍນີ້ແຫຼະແຫບພີ່ນ້ອງເອີຍເນາະ. ຍ່າງໄປຄືເກົ່າຕິ ເຈືອງເນາະ? ໂດຍ ຍ່າງໄປ. ຍ່າງຄືເກົ່າພີ່ນ້ອງເອີຍ ແຕ່ວ່າບໍ່ມີລົດເນາະ ຕ້ອງໄດ້ຍ່າງ. ຊັ້ນເນາະ. ນ້ອງເຮົາກໍຢາກເມືອ. ຢາກເມືອແລ້ວ. ຢາກເມືອ ໄຫ້ຄອຍຕະຫຼອດ. ຮະ? ໃຫ້ລາວໄປສົ່ງ. ບໍ? ຢາກເມືອເພິ່ນໄຫ້. ອໍ ເອົາ ຄືວ່າຍັງບໍ່ທັນຢາກເມືອ ຢາກເມືອແລ້ວບໍ່ບັດນີ້? ຢາກເມືອ. ໂດຍ ລາວຢາກເມືອກໍມີແຕ່ຫາຢືມລົດຢືມລາງແລ້ວກ່ອນເນາະ. ເຮັດຈັ່ງໃດຊະ? ມັນຍັງບໍ່ມີລົດມີລາງເນາະ. ອ້າຍກໍຍັງຍ່າງໄປຢູ່ຊ່ວງນີ້ເນາະ. ໂດຍ. ຄັນນີ້ກໍບໍ່ໄດ້ແປງເລີຍ ລາວກໍໄດ້ ເຮັດຈັ່ງໃດ ວ່າຊິແປງກໍຄືເວົ້າຫັ້ນແຫຼະພີ່ນ້ອງເນາະ. ໃຊ້ເງິນ ເຮົາມີເງິນບໍ່ໄດ້ແປງເນາະ ແຕ່ວ່າເອົາໄວ້ກ່ອນ ເພິ່ນແຫຼະ ລໍຫາເງິນ ອັນວ່າເຮັດວຽກໄດ້ກ່ອນເນາະ. ລອງທົດລອງອັນວ່າເຮັດວຽກຫັ້ນເດ້ ວ່າຊິຜ່ານບໍ່. ຕອນນີ້ນະ ເພິ່ນໃຫ້ທົດລອງແບບໃດນີ້ນະ ຮູ້ຈັກຢູ່ບໍ່? ລາວລອງຮຽນ ຮຽນຂັບລົດຫັ້ນບໍ່? ໂດຍ. ລາວບໍ່ໄດ້ເປັນບໍ່ເຈືອງນະ? ຈັກລະ. ແຕ່ເກົ່າເຄີຍຂັບຢູ່ບໍ່? ຮະ? ບໍ່ເຄີຍ. ບໍ່ເຄີຍ. ບໍ່ໄດ້ເຄີຍຂັບເນາະ. ໂດຍ. ເອົາ ສ່ວນນີ້ກ່ອນເນາະ. ອັນນີ້ຂີ້ເລື່ອຍ ອັນເພິ່ນກົບໄມ້ບໍ່ນີ້ນະ? ພວກນີ້ເຮົາບໍ່ກວດກໍໄດ້ດອກໂຕນີ້ນະ ເພາະວ່າມັນເປັນຂີ້ ເປັນດິນແຮ່. ເນາະ ແຕ່ວ່າຫາກວດອັນພວກອັນເສດນີ້ນະກໍພໍແລ້ວເນາະ. ກວດຫຼາຍເດ້ ຕາລາງໂກນເດ້. ເອົາ ກວດນີ້ເລີຍເວາະ ລ້າງໂກນເດ້ນີ້. ຈັ່ງໃດຊະເນາະ ເພິ່ນມັກສະອາດມັກແປນເນາະ. ໂອ້ ວ່າພື້ນອັນໂລ້ນໃຫຍ່ເຈົ້າແບກມາ. ປາດໂທ້ ແບກແຕ່ພູພຸ້ນ. ປາດ ຕັກນ້ຳ ຕັກນ້ຳພູ. ເບິ່ງ ດຽວຈັກໜ່ອຍຈຶ່ງໄປເບິ່ງພີ່ນ້ອງເອີຍ. ດຽວໃຫ້ລາວຊວນອັນນີ້ໄປຖິ້ມກ່ອນ ດຽວຈັ່ງຍ່າງໄປເບິ່ງວ່າໃຫຍ່ສ່ຳໃດເນາະ. ໄປບ້ານນີ້ກໍ ໂອ້ຍ ເຮົາກໍ ເບິ່ງ ເຮົາຢາກເຮົາເວີຍ. ເຮົາຢາກຂຶ້ນກະດອງເຈົ້າເອີຍ. ໂອ້ ໄປ ມາເບິ່ງນີ້. ເຈົ້າແບກມາເຊົ້ານີ້ບໍ່? ເຮົາແບກແຕ່ຕອນເຮົາໄປຂົນມັນ. ມື້ໃດແບກມາ? ແບກມາມື້ໃດນະ? ຕອນເຮົາໄປຂົນມັນ. ໂອ້ ມັນເບົາຢູ່ບໍ່ນີ້ນະ? ບໍ່ ແບກມາຜູ້ດຽວນີ້ນະ? ໂດຍ. ໂອ້ໂຫ ໂອ້ ໜັກມາໜັກ ແບກມາແຕ່ໄກອີ່ຫຼີ. ປາ ໂດນບັກໃຫຍ່ໜຶ່ງ ໜັກແດ່ ບໍ່ໄດ້ວ່າບໍ່ໜັກໄດ໋ນີ້ນະ. ໂອ້ ບໍ່ຢ້ານແທ້ງລູກບໍ່? ຮະ? ເຮົາຢາກໄດ້ແລ້ວ. ບໍ່ຢາກໄດ້ກໍມຶງແນ່. ໂດຍ. ບັກໃຫຍ່ເດ້ພີ່ນ້ອງເອີຍເນາະ ບໍ່ໄດ້ນ້ອຍເດ້. ໜັກພ້ອມເດ້. ເບິ່ງວ່າມັນ ອັນຄືຊິດອກຢູ່ ແຕ່ວ່າມັນຫັກ ມັນໜັກ ໄມ້ໃຫຍ່ໜຶ່ງ ຍາວອີກ 2 ແມັດປາຍ. ແບກມາບໍ່ໄກໆ ເຈົ້າກໍແບກໃຫຍ່ໂພດເນາະ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະ ຄວາມຢາກໄດ້ຟືນແບກມາເນາະ. ແຕ່ວ່າບຸນແບກຍັງບໍ່ກ້າຮອດແບກມາບໍ່ໄດ້ ມັນບັກໄກໜຶ່ງ. ແບກມື້ອັນໄປກົນມັນຫັ້ນຕິ? ໂດຍ ເຮົາເມືອແຕ່ກົນມັນ ແລ້ວເຮົາຂຶ້ນມັນ ແລ້ວເຮົາເອົາຟືນ. ເຈົ້າແບກແນວໃດນີ້ ສາທິດໃຫ້ເບິ່ງດູ ແບບໃດນີ້ນະ? ເຈົ້າເອົາຂຶ້ນບ່າບໍ່ ຫຼືວ່າຈັ່ງໃດ? ເອົາຂຶ້ນນີ້. ຂຶ້ນໄດ້ບໍ່? ໄດ້ ເອົາຂຶ້ນນີ້. ເບິ່ງ ອັນນີ້ຄືສົມມຸດເລີຍຊື່ ປາໂຕ ຜູ້ ຜູ້ ແບບນີ້. ໂອ້ຍ ໂອ້ ພໍ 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 ໜັກ ໜັກເນາະ ບັກໃຫຍ່ໜຶ່ງ. ໂອ້ ລາວກໍຍັງແບກມາ. ຕັ້ງໂພດອີ່ຫຼີ ທີແລກນະວ່າຊິຕັດບໍ່ນີ້ນະ? ໂດຍ. ອັນ ເຈົ້າວ່າຊິຕັດບໍ່ ຫຼືວ່າມາຟັນຢູ່ນີ້? ເຮົາຢາກຕັດມາ ຍັງແຂງ. ໜັກເຕີບໄດ໋ ບໍ່ໄດ້ແມ່ນເບົາໄດ໋ພີ່ນ້ອງເອີຍເນາະ. ໂດຍ ເອົາ ອາເຈືອງບໍ່ຢູ່ຄືເກົ່າພີ່ນ້ອງເນາະ ບໍ່ໄດ້ພໍ້ລາວຫຼາຍມື້ແລ້ວເດ້. ຕັ້ງແຕ່ມາ ແຕ່ວ່າແນວພຸ້ນແຫຼະ ມື້ໃດພໍ້ລາວຕອນຊ່ວງແລງໆເນາະ. ໂດຍ. ຕ້ອງມາຫາລາວ ຖາມຂ່າວຄາວລາວພີ່ນ້ອງເອີຍ ບ່າວບຸນ. ມາມື້ນີ້ກໍພໍດີວ່າບ່າວບຸນຈະມາແຈ້ງຂ່າວດີເດີ. ໂດຍ. ຂ່າວດີ ຮູ້ຢູ່ບໍ່ຂ່າວດີເລື່ອງຫຍັງ? ບໍ່. ຮະ? ບໍ່ຮູ້. ບໍ່ຮູ້ເນາະ. ໂດຍ. ເອົາ ກໍຂ່າວດີກໍຄືມີທາງແມ່ປ້າໃຈດີ ຄົນເກົ່າຄົນເດີມເນາະ ທີ່ເພິ່ນຝາກເງິນມາວ່າຊິຂະຫຍາຍທີ່ໃຫ້ຕອນນັ້ນແຫຼະ. ໂດຍ. ເພິ່ນຝາກມາຮ່ວມສົມທົບອີກເນາະ ລົດຈັກນີ້ແຫຼະ. ໂດຍ. ຝາກມາເພີ່ມອີກເນາະ 2,000 ບາດ. ກະເງິນບາດກະ 12,000 ບາດນີ້ເນາະ. ເປັນທາງແມ່ປ້າໃຈດີຢູ່ທາງຝັ່ງໄທເນາະ ຝາກເງິນມາສົມທົບອີກ ຊິໃຫ້ມັນພໍຫັ້ນແຫຼະ ຫາກແຕ່ວ່າຕອນນີ້ກໍຍັງບໍ່ພໍເນາະ ແຕ່ກະໃກ້ແລ້ວລະພີ່ນ້ອງເອີຍ. ຍັງເຫຼືອກໍບໍ່ຫຼາຍດອກບາດນີ້ເນາະ. ຕິດຕາມເບິ່ງນຳກັນວ່າຊິໄດ້ມື້ໃດແທ້ເນາະ. ເທົ່າກັບນຳບ່າວບຸນມີຢູ່ 12,000 ກັບ 3 ລ້ານຕອນນີ້ເນາະ. ໂດຍ. ທາງບ່າວບຸນສາລະວັນມາແຈ້ງເງິນ 2 ລ້ານເນາະ. ໂດຍ. 2 ລ້ານ ເປັນເງິນປະມານ 10 ເນາະ ປະມານ 10 ປາຍ 14 15 ຕອນນີ້ເນາະ ປະມານນີ້ແຫຼະ ຄຳວ່າກະເດົາໆເບິ່ງຫັ້ນນະ. ຖ້າເປັນເງິນກີບນະ ຊິລອງແຕກເບິ່ງກັນວ່າຊິໄດ້ເທົ່າໃດພີ່ນ້ອງເອີຍ. ແຕ່ວ່າເຮົາຕ້ອງແຕກເປັນເງິນກີບຢູ່ແລ້ວ ໃຫ້ມັນເປັນ ບໍ່ຕ້ອງໄລ່ຍາກເວລາເຮົາຊື້ນະເນາະ ຕ້ອງເປັນເງິນກີບ. ເວລາເພິ່ນມາສົ່ງລົດແລ້ວ ເຮົາຊື້ເປັນເງິນກີບຈ່າຍຈວດໄປໂລດ ມັນຈັ່ງໄລ່ກັນສະບາຍເນາະ. ບາງເທື່ອເຮົາເອົາເງິນບາດຈ່າຍແລ້ວເພິ່ນໄລ່ເລດເທົ່ານັ້ນເທົ່ານີ້ຕ່ຳຫັ້ນນະເນາະ. ແຕ່ຊິແລກເປັນເງິນກີບເລີຍເນາະ. ໃກ້ແລ້ວລະເນາະ ໃກ້ຊິເປັນຄວາມຈິງແລ້ວເນາະ. ໂດຍ. ໃກ້ຊິມີລົດຄັນໃໝ່ມາຈອດຢູ່ເຮືອນຢູ່ຊານແລ້ວເນາະ. ໂອ້ ຄຳໄດ້ລົດຄັນໃໝ່ນີ້ ຄິດວ່າຊິຈອດໃສເອົາ? ຊິຈອດຢູ່. ຮະ? ຊິບໍ່ຢ້ານຄົນລັກບໍ່? ລັກໄປໃສ? ຮະ? ໃຊ່ ຈະໄປໃສຫຍັງ? ເນາະ ໃສ່ກະແຈເນາະ. ແຕ່ວ່າໃຄຢູ່ ມີຫ້ອງນ້ຳຫ້ອງໃນຢູ່ ໄວ້ຫ້ອງນ້ຳ ລັອກໄວ້ຫ້ອງນ້ຳກໍໄດ້ເນາະ. ສົມມຸດໄວ້ກ່ອນພີ່ນ້ອງເອີຍເນາະ. ເພາະວ່າເຮົາກໍຕ້ອງລັອກດີໆເດ້ ລົດລາງເພິ່ນລັກກັນງ່າຍຄູ່ມື້ນີ້. ໂດຍ ເຮົາກໍ ເຮືອນເຮົາກໍຢູ່ປ່າ. ມັນໃກ້ກັບປ່າ ມັນໃກ້ກັບປ່າກ້ວຍເນາະ. ຖ້າມີເພິ່ນປຸກອີກຫຼັງໜຶ່ງສອງຫຼັງແຖວນີ້ກະສະບາຍ. ນີ້ ຢູ່ນີ້ເພິ່ນກໍຍັງຕັ້ງຢູ່ນີ້ ບໍ່ເຫິງດອກເນາະ. ໂດຍ ຍັງຕັ້ງຢູ່. ແຕ່ວ່າພື້ນນີ້ ໂອ້ຍ ເຈົ້າຢ່າແບກໃຫຍ່ເດີເນາະ. ບໍ່ໄຫວເດ້ ເທື່ອໜ້າມັນໜັກກວ່ານີ້ ຢ້ານແທ້ງລູກເດ້. ມັນໜັກຫຼາຍ ແບກມາໄກບາດນີ້ເວາະ ຢ້ານລົ້ມຢ້ານຫຍັງຫັ້ນແຫຼະ. ໂດຍ. ເນາະ. ເອົາ ນີ້ແຫຼະ ກໍຄືບ່າວບຸນມາມື້ນີ້ກໍມາແຈ້ງເລື່ອງຍອດສົມທົບລົດຈັກນີ້ແຫຼະເນາະ. ແຕ່ວ່າ ໂດຍ ອາຈຽງບໍ່ຢູ່ ດຽວຈັ່ງໃດມາພໍ້ອາຈຽງ ຈັ່ງບອກອາຈຽງອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ໃຫ້ລາວໄດ້ດີໃຈແດ່ເນາະ. ຊ່ວງນີ້ກໍໄປເຮັດງານສອງສາມມື້ແລ້ວເນາະ. ພໍມີກຳລັງໃຈລາວກໍໄດ້. ໂອ້ ເພິ່ນປູກມັນຢູ່ພຸ້ນເນາະ. ໂດຍ. ໃຜເກາະນະ ຄົນເຮືອນໃດ? ເຮືອນຄື ເດັກນ້ອຍຫັ້ນນະ. ອ້າຍເອື້ອຍແມ່ນາງເອີນ. ອໍ ອ້າຍແມ່ນາງເອີນ. ອໍ ດິນນະບໍ່? ໂດຍ. ເພິ່ນຫຼຸດບຸກເບີກປູກມັນເນາະ. ໂດຍ. ປີນີ້ພາກັນປູກມັນນະພີ່ນ້ອງເອີຍ. ເອົາ ໃຫ້ອັນນ້ອງຊຽງເດ້ຫາ ນ້ອງຊຽງເດ້. ຊຽງເອີຍ ຊຽງເອີຍ. ຍິງຕະມອນແດ່. ມາເອົາຫຼານແດ່ ຊຽງເອີຍ. ລາວຢາກເມືອ ລາວຫາຍຂ້ອຍ. ບໍ່ ລາວໄດ້ໂທລະສັບວ່າຢືມ ໄປເຮັດວຽກຕະຫຼອດວ່າຊີ້. ລາວຢາກເມືອ ຢາກໄດ້ໂທລະສັບນຳ. ໂດຍ. ເລີຍໃຫ້ເຈົ້າ. ໂດຍ ໃຫ້ເຂົາ. ກໍບອກນ້ອງເອົາໄດ໋ ເຮັດໄດ້ ເຮົາຍັງບໍ່ມີຊະເນາະ. ນີ້ເຮົາເວົ້າ ເຮົາຍັງບໍ່ມີລະ. ເຮົາຢາກເມືອ ເຈົ້າບໍ່ຊື້ເຮົາ. ໂດຍ ໂດຍ ຊັ້ນເນາະ ມີແຕ່ສຸດທ້າຍນີ້ກໍໃຫ້ເຈົ້າຝາກຂອບມຸກຂອບໃຈທາງແມ່ປ້າເພິ່ນແດ່ເດີ. ໂດຍ ແມ່ປ້າເພິ່ນກໍບໍ່ໄດ້ອອກຊື່ສຽງດອກ ທາງແມ່ປ້າໃຈດີຢູ່ທາງຝັ່ງໄທເດີ. ເອົາ ຂອບມຸກຂອບໃຈທາງແມ່ປ້າເພິ່ນແດ່. ຂອບໃຈແມ່ປ້າຫຼາຍໆເດີ ຂໍໃຫ້ແມ່ປ້າຢູ່ດີມີແຮງ ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ແມ່ປ້າໄດ້ເງິນໝື່ນເດີ ຕື່ນມາຂໍໃຫ້ແມ່ປ້າໄດ້ເງິນແສນ ວາດສະໜາສິ່ງໃດ ຂໍໃຫ້ແມ່ປ້າໄດ້ສິ່ງນັ້ນ ໃຫ້ແມ່ປ້າອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ໃຫ້ສຸຂະພາບຮ່າງກາຍແຂງແຮງ ຮ່ຳລວຍເງິນທອງ ແຕ່ນີ້ຕໍ່ໄປເດີ. ໂດຍ ສາທຸເນາະ. ຂອບຄຸນທາງບ່າວບຸນ. ໂດຍ. ບ່າວບຸນວັນປ້າ ກະຂອບຄຸນຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ອາຍຸໝັ້ນຂວັນຍືນ ແຕ່ນີ້ຕໍ່ໄປຂໍໃຫ້ຮ່ຳລວຍເດີ. ສາທຸເນາະ. ເອົາ ໄປຊະເນາະ ໄປເອົາລູກເອົາເຕົ້າເຈົ້າຊະເນາະ. ມີແຕ່ວ່າທຳຄວາມສະອາດນີ້ແຫຼະ ລູກລາວໄຫ້ ນ້ອງລາວກໍຢາກເມືອແລ້ວພີ່ນ້ອງເອີຍເນາະ. ກໍເລີຍບໍ່ຢາກເອົາຫຼານແລ້ວ ບັດນີ້ຫຼານໄຫ້ກໍໄດ້ ຢາກເມືອແລ້ວເດ້ເນາະ. ເຂົ້າໃນຫ້ອງເລີຍເນາະ. ເອົາ ມີແຕ່ ໂອ້ຍ ລໍຕິດຕາມຕໍ່ໄປເນາະ ເລື່ອງລົດເລື່ອງລາງເຈືອງເນາະ ວ່າຊິໄດ້ມື້ໃດເນາະ. ເຮົາກະລວບລວມໄປເລື້ອຍໆເນາະ ມັນຍັງບໍ່ພຽງພໍ. ແຕ່ວ່າມາ ໂອ້ຍ ມັນຢາກອາຍເດ້ພີ່ນ້ອງເອີຍ. ແຕ່ວ່າມາຮອບໜ້າພຸ້ນແຫຼະພີ່ນ້ອງເນາະ ຈັ່ງຊິໄດ້ຮູ້ຜົນເນາະ. ໄປຊະພີ່ນ້ອງ ຈັ່ງໃດກະສຳລັບຄລິບນີ້ກະລ່ຳລາເດີເນາະ ແລ້ວກໍພົບເຈີກັນໃໝ່. ກ່ອນອື່ນກໍຂອບຄຸນຂອບຄຸນທາງແມ່ປ້າໃຈດີເນາະ ທີ່ໄດ້ຝາກເງິນມາເພີ່ມເຕີມ ຮ່ວມສົມທົບຊື້ລົດໃຫ້ອາເຈືອງ ແລະ ຄອບຄົວ ພໍໄດ້ຂີ່ໄປວຽກໄປງານເນາະ. ພາຫະນະຖ້າໄດ້ມາແລ້ວ ມັນກະສະດວກສະບາຍເນາະ ຂີ່ໄປໃສມາໃສກະໄດ້ເນາະ. ທຸກສິ່ງທຸກຢ່າງກະເຮົາມີແຫຼະ ມັນສະດວກສະບາຍເບິດພີ່ນ້ອງເນາະ. ເຮົາບໍ່ມີນະມັນຍາກພີ່ນ້ອງ ອີ່ຫຍັງກະໄດ້. ເອົາ ຈັ່ງໃດກະລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນຂອບຄຸນໃຫ້ພີ່ນ້ອງ FC ເຂົ້າມາຕິດຕາມຮັບຊົມເດີ. ສຳລັບຄລິບນີ້ໄປແລ້ວ ສະບາຍດີເດີເນາະ ບາຍບາຍ ໄປ. ໂອ້ ເນາະ ແຂມາອີກແລ້ວພີ່ນ້ອງເອີຍ ຫາຂາຍນະ. ເອົາເນາະ ຈັ່ງໜ້ອຍກໍປອກແລ້ວພີ່ນ້ອງເອີຍ.